ສະບາຍດີເບິດສູ່ຜູ້ສູ່ຄົນ, ມື້ນີ້ເຮົາໄດ້ມາບຸນພະທາດຫຼວງ, ມື້ນີ້ຊິເປັນມື້ສຸດທ້າຍຂອງບຸນທາດຫຼວງເນາະ. ມື້ນີ້ເພິ່ນໄດ້ຕັກບາດເນາະ, ຕັກບາດຕອນເຊົ້າ ແລ້ວຕອນສວຍກໍຊິມີການຕີຄີງ ແລ້ວກໍມື້ແລງເພິ່ນຊິວຽນທຽນເນາະ, ເພິ່ນຊິແຫ່ທາດວຽນທຽນອ້ອມທາດເນາະ. ໃນມື້ຄ່ຳຄືນສຸດທ້າຍຂອງບຸນທາດຫຼວງເນາະ, ມື້ແລງເພິ່ນຊິວຽນທຽນພີ່ນ້ອງ. ດຽວເຮົາຊິໄດ້ອັດຄລິບໃຫ້ຍາດຕິພີ່ນ້ອງຜູ້ໃດບໍ່ໄດ້ມາ ໃຫ້ໄດ້ເບິ່ງທົ່ວເຖິງກັນ ຕິດຕາມຊ່ອງແອນນາເນາະ. ເອົາບຸນນຳກັນ ຍົກມືສາທຸພີ່ນ້ອງ. ເຮົາຊິໄດ້ຍ່າງເນາະ ເຮົາຊິໄດ້ຍ່າງເກັບຄົນຫຼາຍພີ່ນ້ອງ ຫຼາຍແທ້ຫຼາຍວ່າ ຫຼາຍຈົນບໍ່ມີບ່ອນຫຼາຍເລີຍ. ຂໍເຊີນຊວນຍາດຕິພີ່ນ້ອງທຸກໆມຸມໂລກເນາະ ໃຜບໍ່ໄດ້ມາທ່ຽວບຸນທາດຫຼວງນະມັດສະການໃນປີນີ້ ຂໍເຊີນຍາດຕິພີ່ນ້ອງມາທ່ອງທ່ຽວບ້ານເຮົາໄດ້ເລີຍ ແປວ່າເພິ່ນເປີດໄດ້ເປັນທາງການເນາະ ຄົນມາກມາຍຫຼາຍຕາເບິດສະອອນ. ອ້າວ ຊິໃຫ້ຍາດຕິພີ່ນ້ອງ FC ເບິດສູ່ຜູ້ສູ່ຄົນໄດ້ຕິດຕາມກັນເນາະ. ອ້າວ ຊິໄປຍ່າງ ໄປຊາຍສາມພັນຫາເດັກຊາຍເດີ ມີເດັກຊາຍທາດຫຼວງ ຊື່ວ່າທ້າວມ່ອນ ອາຍຸ 15 ປີ. ທີ່ພິເສດຂອງເພິ່ນແມ່ນເພິ່ນຈັບຊ້າງ ແລ້ວກໍໃສ່ເສື້ອແຂນສັ້ນຕອງອ່ອນ ມາຈາກບ້ານເກີນ ທ້າວມ່ອນ ອາຍຸ 15 ປີ. ຖ້າວ່າໄດ້ມີແລ້ວໃຫ້ມາຫາຜູ້ປົກຄອງເດີ ຢູ່ຖາມກຳມະການ. ຖ້າບໍ່ຮູ້ຖາມກຳມະການຢູ່ໃສ ພາໃຫ້ເຈົ້າໜ້າທີ່ແນະນຳມາເນາະ. ແລ້ວຝາກຝັງອີກຄັ້ງໜຶ່ງກໍຄືໃຫ້ທາງເຈົ້າໜ້າທີ່ຂອງພວກເຮົາສັງເກດເບິ່ງ ຈະມີເດັກຊາຍເນາະ ທີ່ພິເສດຂອງເພິ່ນຈະເປັນເດັກພິເສດ ໃສ່ເສື້ອແຂນສັ້ນຕອງອ່ອນ ມາຈາກບ້ານເກີນ ເພິ່ນຊື່ວ່າມ່ອນ. ຖ້າວ່າທາງເຈົ້າໜ້າທີ່ ຫຼືວ່າພົນລະເມືອງດີພົບເຫັນ ກະລຸນາມາສົ່ງຢູ່ທີ່ຖາມກຳມະການເລີຍ. ຂໍຂອບໃຈ. ຄອບຄົວທ່ານຈັນຄຳດີ ແລະ ນາງແອດ ໂຄສະນາ 20,000 ກີບ ແລະກະນາງ ຜອ ເລີດໄຊ ລັດຕະນະສີ ຈາກໜອງຄາຍ ໂຄສະນາ 100 ບາດ ແລະກະທ້າວ ດາວວົງ ມະນີວັນ ໂຄສະນາ ປະຊາສຳພັນເປັນທ້າວລູກຊາຍ ປະຊາສຳພັນເປັນທ້າວລູກຊາຍ ອະນຸວາດ ທອງບຸນ ໂຄສະນາອີກ 100,000 ກີບ, ນາງ ສີສົມພູ ສອງພັນກີບ ໂຄສະນາ 100,000 ກີບ, ນາງ ສອນ ໂລກຄຳ ໂຄສະນາ 100,000 ກີບ, ຄອບຄົວ ໂຄສະນາ 100,000 ກີບ. ຕັກບາດ. ເອົາ ສືບຕໍ່ຕໍ່ໄປ ມາອີກແລ້ວ ແກ້ວແກງກັບທານີ ມີແມ່ຊູ ແມ່ຊູພຸດ ແມ່ຕູ້ບຸນພວງ ພວງມະນີ ໂມທະນາໃຫ້ກຳລັງໃຈ 500,000 ກີບ ນາງສາວຈ້ອຍ ສາວຈ້ອຍ ໂມທະນາໃນສ່ວນຂອງເພິ່ນ ສາງພະທາດຫຼວງ ຂອງເພິ່ນການເດີ ສາວຈ້ອຍ 500,000 ກີບ ສາທຸ ແລະ ນີ້ໄດ້ສັດທາຄອບຄົວ ທ້າວກົງກອນ ແມ່ 300,000 ກີບ ເປັນແມ່ແສນເດີ ຫຍັບໄປພີ້ແມ່ ໄດ້ຢູ່ນີ້ກໍໄດ້ໝົດແລ້ວ. ນາງທິບປະສົງ ແກ້ວທາ ແກ້ວຫາວົງ ໂມທະນາ 100,000 ກີບ ນາງສຸນິດາ ໄຊສຸລິນ ສຸລິໂຍ ແລະກະ ສີວຽງເພັດ ພ້ອມ ພົມມະລາດ ໂມທະນາ 100,000 ກີບ ແລະກະ ນາງມະນີ ນາງມະລິ ນາງມະລິລັງມອນ ແກ້ວຫາວົງ ແລະກະ ນາງທິບປະສົງ ແກ້ວ ໂມທະນາ 100,000 ກີບ ໂມທະນາ 200,000 ກີບ. ປະກາດຫາຜູ້ທີ່ຮັບຜິດຊອບອະນາໄມຂີ້ເຫຍື້ອບໍລິເວນອາບກຳມະການເດີ ເພື່ອມາອະນາໄມຂີ້ເຫຍື້ອບໍລິເວນອາບກຳມະການ ຂອບໃຈ. ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນ ສາທຸ. ທ້າວຈັນທະບອນ ດວງພະຈັນ ໂມທະນາ 200,000 ກີບ ທ້າວອານຸສັກ ໂມທະນາ 100,000 ກີບ ແມ່ບຸນ ເອົາ ກະມາອີກແລ້ວ ແກ່ວສັດທາດີ ແກ່ວສັດທຳ ຄອບຄົວຂອງແມ່ອອກບຸນລຳ ນິລາໄຊ ພ້ອມດ້ວຍຄອບຄົວ ໄດ້ປະໂມທະນາບໍລິຈາກທານເປັນປັດໄຈຢູ່ 100,000 ກີບ ຕາມມາໂດຍຄອບຄົວຂອງພໍ່ອອກສີປະເສີດ ແມ່ອອກວຽງສຸກ ແດງໂຊກ ພ້ອມດ້ວຍຄອບຄົວ ຮ່ວມປະໂມທະນາບໍລິຈາກທານເປັນປັດໄຈຢູ່ 100,000 ກີບ ສາທຸ ແລະກໍຕາມມາໂດຍຄອບຄົວຂອງແມ່ອອກພອນ ແມ່ອອກພອນແກ້ວ ມາຈາກບ້ານນ້ຳງຽບ ເມືອງປາກຊັນ ແຂວງບໍລິຄຳໄຊ ພີ່ນ້ອງແຂວງບໍລິຄຳໄຊ ຖາມມາຮອດມາເຖິງແລ້ວ ຮ່ວມປະໂມທະນາບໍລິຈາກທານ ປັດໄຈຢູ່ 50,000 ກີບ ສາທຸ ແລະກໍຕາມມາໂດຍຄອບຄົວຂອງແມ່ອອກຄຳລ້າເນາະ ຄຳກັ້ງເນາະ ແມ່ອອກຄຳສະຫວ່າງ ແມ່ຄຳກັ້ງ ຄຳສະຫວ່າງ ຄອບຄົວແມ່ຕະດາຂອນ ມາຈາກປະເທດໄທ ໜອງຄາຍ ເພິ່ນກໍໄດ້ຮ່ວມປະໂມທະນາ 500 ບາດ 500 ບາດເນາະ ສາທຸ ຂໍໃຫ້ເປັນພະເຈົ້າເດີ ເພິ່ນວ່າ ທານເງິນກີບໄດ້ເງິນເຕັມຜ້າ ທານເງິນໂດລາໄດ້ເງິນເຕັມໂອ ທານເງິນຢູໂຣໄດ້ເງິນເຕັມຂອງ ທານເງິນມັນພາລູກພາຫຼານ ພາຄອບພາຄົວໃຫ້ຮັ່ງໃຫ້ມີເປັນເສດຖີ ແລະກໍມາອີກແລ້ວ ແກ່ວສັດທາດີ ຄອບຄົວຂອງພໍ່ອອກຕາບແກ້ວເນາະ ຕາບແກ້ວ ຄົວລ້ານຊ້າງເນາະ ພ້ອມດ້ວຍຄອບຄົວລູກຫຼານ ໄດ້ຮ່ວມປະໂມທະນາບໍລິຈາກທານເປັນປັດໄຈເງິນບາດ 1,000 ບາດ ສາທຸ ແລະກໍຕາມມາດ້ວຍຄອບຄົວ ຄອບຄົວຂອງແມ່ອອກ ພໍ່ອອກປາດຖະໜາເນາະ ແມ່ອອກສຸນທອງ ພ້ອມດ້ວຍຄອບຄົວ ເພິ່ນກໍໄດ້ມາທານເປັນປັດໄຈເງິນບາດອີກ 1,000 ບາດ ສາທຸ. ເພິ່ນຄ້ຳຄູນສູ່ເດີ ສິ່ງທີ່ເພິ່ນຊົງຈະລົງທານໄປແລ້ວ ຢ່າໄດ້ເປັນຄົນຂາດ ທານໄປແລ້ວ ຢ່າໄດ້ຂາດຕົກລ່ອງ ແລະກໍຕາມມາດ້ວຍຄອບຄົວຂອງພໍ່ອອກອຸຄຳ ແມ່ອອກຈອມ ແມ່ອອກຈອມ ວໍລະວຸດເນາະ ພ້ອມດ້ວຍຄອບຄົວ ໂຮງຮຽນໄຊ ຮ້ານອາຫານຄຳໂຊກໄຊ ເພື່ອອຸທິດເຖິງດວງວິນຍານຂອງເຈົ້າເມືອງບ້ານວຽງຈັນເນາະ ເຈົ້າເມືອງວຽງຈັນ ບ້ານຜາຂາວ ກໍຂໍອະນຸໂມທະນາເດີ ຈົ່ງຢ່າບົກຕົກຢ່າລົງ ທານໄປແລ້ວຢ່າໄດ້ພົບເປັນພາ ທານໄປແລ້ວຢ່າໄດ້ຂາດຕົກລ່ອງ ແລະກໍ ໂມທະນາ 100,000 ກີບ ນາງຂັນຄຳ ພິມມະສອນ 50,000 ກີບ ທ້າວສິນທະໂນ ວົງໄຊ ໂມທະນາ 50,000 ກີບ ນາງວຽງສະຫວັນ ສີປະເສີດ 50,000 ກີບ ທ້າວສິງຄຳ ສີປະເສີດ 50,000 ກີບ ນາງທິບພະຈັນ ພິມມະສອນ 50,000 ກີບ ນາງສຸບັນ ກົມມະເມືອງ ພ້ອມດ້ວຍຄອບຄົວ 100,000 ກີບ ນາງສຸຮັບ ພົງສະຫວັນ ໂມທະນາ 100,000 ກີບ ນາງເພັດສະພອນ ເພັດສາວົງ ໂມທະນາ 20,000 ກີບ ແມ່ພູຫຼວງ ໄຊຍະ ແມ່ພູຫຼວງເນາະ ໄຊທານີເນາະ 100,000 ກີບ ແມ່ສວນ ໄຊທານີເຊັ່ນກັນເນາະ 30,000 ກີບ ແມ່ຕູ້ຄຳມວນ ປະທຳມະວົງ 100,000 ກີບ ນາງບຸນຖະໜອມ ຫຼວງລາດ ໂມທະນາ 100,000 ກີບ ມິດໄມ້ແລ້ວແກ້ວແກ່ນສັດທາທຳ ມີນາງເພັດທະລີ ວໍລະວົງ ໂມທະນາ 50,000 ກີບ ທ້າວບົວໄລ ໄຊສົງຄາມ ໂມທະນາ 100,000 ກີບ ແລະມີຄອບຄົວນາງວັນທະລີ ສີຫະລາດ ໂມທະນາ 200,000 ກີບ ສາທຸ. ຂໍໃຫ້ເປັນບຸນຕານແກ້ວຕານສິນ ບຸນຄ້ຳນຳສູ່ເດີ ທີ່ໄດ້ທານມາແລ້ວເນາະ ນຳມາໄດ້ກໍເພື່ອປະໂຫຍດຂອງທີ່ບຸນ ທານມາແລ້ວເປັນຈຳນວນຫຼາຍແສນກີບ ໄວ້ບຸນສ່ວນເຈົ້ານຳຢູ່ ສົ່ງຜົນໃຫ້ເຈົ້າໄດ້ລອດພົ້ນ ຈົນຊອບທຳປັນຍາ ປາດຖະໜາແນວໃດອັນຈະໄດ້ແກ່ເຈົ້າ ປາດຖະໜາເອົາເຂົ້າຂອງເຮືອນຊານບ້ານຊ່ອງ ປາດຖະໜາເງິນທອງ ທັງເຂົ້າຂອງເຄື່ອງໃຊ້ໃຫ້ຫາໄດ້ຄູ່ທຸກອັນ ຈົ່ງສົມບັດທຸກດ້ານ ຢ່າວ່າ ພໍ່ແມ່ພີ່ນ້ອງຂອງພວກເຮົາເນາະ ທີ່ໄດ້ມາຮ່ວມງານນະມັດສະການພະທາດຫຼວງ ໃນປັດຈຸບັນນີ້ກໍຖືວ່າການຕັກບາດຢາດນ້ຳ ເອົາ ແມ່ວຽງກັບມາເດີ ມາຊ່ວຍໂຍມຕັກບາດແລ້ວກໍໄດ້ ມາສ້າງເປັນພັກຊາດເນາະ ມາແຕ່ເຊົ້າ ພັກແຕ່ເຊົ້າ ເລີ່ມຕັກບາດ 7 ໂມງເນາະ ແຕ່ເຊົ້າ ແມ່ຕູ້ຈັນສີ ສົມຈັນມະວົງ 100,000 ກີບ ນາງເຄືອຄຳ ໂມທະນາ 50,000 ກີບ ນາງອອລະພອນ ແກ້ວລະຄອນ ໂມທະນາ 50,000 ກີບ ຄອບຄົວນາງສິດໄຊ ໂມທະນາ 40 ໂດລາ ນາງພອນສຸກ ວິກສີສົມບັດ ໂມທະນາ 100,000 ກີບ ທ້າວເກກິຕາ ມິສເຕີເກກິຕາ ປິຍະປາຕີ ຈາກເຈແປນ 100,000 ກີບ ແມ່ອອກເດືອນ ໂມທະນາ ປະຊາສຳພັນຫາຜູ້ປົກຄອງທ້າວມ່ອນ ທ້າວມ່ອນອາຍຸ 15 ປີ ແມ່ຕູ້ຈັນ ແມ່ຕູ້ຈັນດົງ ພັນດາຫຼວງ ໂມທະນາ 20,000 ກີບ ນາງສັນທານີ ສີລາ ບົວພັນ ໂມທະນາ 50,000 ກີບ ແມ່ອອກ ພູມາ ຄຳມົນຕີ ໂມທະນາ 100,000 ກີບ ທ້າວສົມຊາຍ ນິມິໄລ ໂມທະນາ 100,000 ກີບ ນາງບົວທອນທິບ ພ້ອມດ້ວຍຄອບຄົວ ໂມທະນາ 100,000 ກີບ ແລ້ວກະນາງໄພ ວໍລະຈິດ ໂມທະນາອີກ 100,000 ກີບ ນາງໃຈພອນ ນາງໃຈພອນ ພັດທະວີ ໂມທະນາ 100,000 ກີບ ທ່ານສົມສີ 50,000 ກີບ. ຂະໜາດ 9 ໂມງ ໂອ້ ບໍ່ຮອດ 9 ໂມງ 8 9 ໂມງລະ ຮ້ອນຫຼາຍພີ່ນ້ອງ. ໂມທະນາ 50,000 ກີບ ທ່ານຈັນທະວອນ ໂມທະນາ 100,000 ກີບ ນາງຄຳບູ ສີວົງລາດ ໂມທະນາ 50,000 ກີບ ແມ່ອອກເລີງນ້ອຍ ສົມສີ ໂມທະນາ 50,000 ກີບ ແມ່ອອກແອ ວັນນະລາດ ໂມທະນາ 100,000 ກີບ ນາງປາວິສາ ຫຼວງລາດ ໂມທະນາ 50,000 ກີບ ແລະກະທ້າວສົມໝາຍ ຫຼວງລາດ ໂມທະນາ 100,000 ກີບ ນາງວິໄລວອນ ບົວຈັນ ສຸກແສງຈັນ ໂມທະນາ 20,000 ກີບ, ແມ່ຕູ້ ເຂັມໄພວັນ ໂມທະນາ 300,000 ກີບ, ແມ່ອອກ ພິມພາ ບຸນສຸດທະວີ ໂມທະນາ 120,000 ກີບ, ແມ່ຕູ້ ລາສີ ສົມສຸທິ ໂມທະນາ 100,000 ກີບ. ສາທຸ ບຸນຄ້ຳນຳຊູເດີ ຢູ່ດີມີແຮງ ມີຄວາມສຸກຄວາມຈະເລີນ ອາຍຸ ວັນນະ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ. ສາທຸ ສາທຸ ປີນີ້ດຽວໄດ້ມາພໍ້ກັນເນາະ ພີ່ນ້ອງເນາະ. ເອົາ ມາອີກແລ້ວ ແກ້ວແກ່ນສັດທາດີ ມີແມ່ສົມຄິດ ອັນຕະວົງ ໂມທະນາ 200,000 ກີບ. ສາທຸ ຜູ້ໃດມາກໍມາກາບໄຫວ້ເນາະ ກາບໄຫວ້ປູ່ສີສັດຕະນາຄະລາດເນາະ. ມາ ໃຜໄດ້ມາທ່ຽວບຸນພະທາດຫຼວງເນາະ ເພິ່ນກໍມາຂໍພອນເນາະ ມາກາບມາໄຫວ້ວັງປູ່ສີສັດຕະນາຄະລາດເນາະ. ບັນຍາກາດປ່າ ເພາະວ່າເຂົາອ້ອມຢູ່ແຈເດ້ ໂດນ ສາທຸເດີປູ່ ຂໍໃຫ້ລູກຫຼານຢູ່ດີມີແຮງ ຫາຍໂລກຫາຍໂຄວິດ ຫາຍພະຍາດໂລຄາ. ເອົາ ເກັບມ້ຽນເດີ ສຳລັບໂຄງການການພັດທະນາເນາະ ໃຫ້ກິນຂາດຕາຍເດີ ສຳລັບ ສຳລັບ ເກັບມ້ຽນເດີ ສຳລັບຂີ້ເຫຍື້ອເດີ. ເອົາ ກໍຊົມເຊີຍເນາະ ສຳລັບອາສາສະໝັກເຮົາ ຊ່ວຍເກັບຂີ້ເຫຍື້ອເດີ ຕາມເພິ່ນທາດຫຼວງ ຂໍໃຫ້ກິນຄຳນຳສູ່ ກິນແລ້ວບໍ່ເຈັບຈະລົງໄປ ທາມາຢາກຂອງນີ້ເດີ. ໂຊກດີມີໄຊ ໄດ້ບຸນໄດ້ລາບເນາະ ສຳລັບຜູ້ໃດທີ່ວ່າຊ່ວຍໃນງານບຸນ. ມີໃຈສັດທາ ນາງກໍນາງສົມປາດຖະໜາ ມີທ່າຮັກໂມທະນາອີກ 100,000 ກີບ ສາທຸ ຂໍໃຫ້ເປັນຄົນສັດ ເອົາ ສຳລັບຈຳບອກຈຳໂພເດີ ເຂົ້າມາ ຮັບຄວາມຈະເລີນສຸກກາຍສະບາຍໃຈເດີ ພະສາມະເນນເນາະ ປັດຈຸບັນນີ້ຖືວ່າເພິ່ນກະເອົາງົວມາໄດ້ເນາະ ສຳລັບວັດຖຸສິ່ງຂອງກະຖືວ່າຫຼາຍພໍສົມຄວນ ກະໃຫ້ໂທຫາເນາະ ສຳລັບລົດຈຳໂບ້ບໍ່ ຫຼືວ່າຍານພາຫະນະຕ່າງໆ ເພິ່ນຈະມາຂົນເອົາເນາະ. ເອົາມາອີກແລ້ວ ແກ້ວແກ່ນສັດທາດີ ມີນາງຄຳຕຸນ ສີຫາລາດ ໂມທະນາ 50,000 ກີບ, ນາງສີເພັງ ຄຳວົງສາ 50,000 ກີບ, ທ່ານໄຊເສດຖາ ໂອ້ ສີສຸວົງ ນາງສອນມະນີ ພ້ອມດ້ວຍຄອບຄົວ 50,000 ກີບ, ນາງມາໄລພອນ ດາລາສຸກ ໂມທະນາ 100,000 ກີບ. ເກັບຂີ້ເຫຍື້ອ ຮ່ວມກັນເກັບຂີ້ເຫຍື້ອ. ມາອີກແລ້ວ ແກ້ວແກ່ນສັດທາດີ ມີຄອບຄົວ ຄອນສານ ນາງຄອນສະຫວັນ ຈັນທະສີ ໂມທະນາ 100,000